ວ່າ ຕະຫຼາດເນາະ ໄປພີ້ເນາະ. ນີ້ເດ້ ເຈົ້າຊິຂຶ້ນໄປຫຍັງພຸ້ນ? ແມ່ນວ່າຫອມຕົວນີ້ໃຊ່ ປະຍ້ອນຊິເຂົ້າສະຫວັນ ທຸກຄົນເອີຍ ມາແກ້ງກອກກໍລືມຕະຫຼາດສະຫວັນ. ໄປພີ້ກ່ອນ ເຂົ້າວົງວຽນແລ້ວເນາະ ຕາມກົດມັນ. ລັດເນາະ ເອົາແຫຼະ ລັດວົງວຽນເດ້. ເຮົາມາປີນີ້ກໍອີຊີນະ ມາຊື້ຂອງຢູ່ຕະຫຼາດແນວນີ້ແຫຼະ. ບັດຕຳເຂົາກໍ ວົງວຽນ ຫ້ວຍ ເກືອບແມ່ນລົດຕູ້. ນັ້ນແຫຼະ ບັດເຂົາຕາມມາແລ້ວ ນີ້ໆໆ ເຂົາເຈົ້າ ນັ້ນເຫັນບໍ່ ເຂົາເຈົ້າບໍ່ເຂົ້າ. ຢ່າປິດເດີລູກ. ປິດ ແຕ່ລາວບໍ່ໄດ້ເປີດ ບໍ່ຈັກເດ້. ແຕ່ ໂອ້ ຫຼືວ່າລາວບໍ່ທັນໄດ້ເປີດບໍ່ 5 ໂມງບໍ່ ລາວເປີດນັ້ນ. 5 ໂມງບໍ່ ຄືເອື້ອຍເດ້. ແລ້ວກໍຕ້ອງມີຄົນຂາຍຢາ ຄັນລາວເປີດນະ. ອ້າວ ເວນກຳບາດ ນີ້ ໝໍແກດພຸ້ນແຫຼະ ພີ່ນ້ອງປ້ອງ ໄປ ທາງອອກພຸ້ນ ທາງອອກພຸ້ນແຫຼະ ຢູ່ພຸ້ນ ທາງແດງໄດ້ບາງ. ໂທບໍ່ໄດ້ບໍ່? ເອົາພີ້ບໍ່? ປິດບາດນີ້ພີ່ນ້ອງເອີຍ ຄລີນິກປິດ ເຮັດຈັ່ງໃດບາດນີ້ ຜູ້ເຈັບກໍເຈັບ. ເບິ່ງ ລອງຖາມຢາ ແບບດັອກເຕີທີ່ເຮົາໄປຮ້ອງເພງໃຫ້ເພິ່ນນັ້ນເດ້ ເຫັນບໍ່? ຫຼັງໃຫຍ່ໆນະ ນຳຫາກ່ອນເດີພີ່ນ້ອງເອີຍ ນຳຫາໝໍກ່ອນ. ເດ້ໆ ນີ້ໆ ວັງໃຫຍ່ໆນີ້ບໍ່? ທາງໜ້ານີ້ຫວາ? ນີ້ໆ ເບິ່ງກ່ອນນີ້ ຫໍປາສາດລາຊະວັງນີ້ ກວດພະຍາດ ນີ້ ສລ ພອນສະຫວັນ. ເອົ້າ ຄືປິດຊະ? ອັນນີ້ອາດຈະເປັນຫຍັງ ຝົນຕົກລິນ. ອັນແຫຼະ ໝໍເປັນຫຍັງໝໍຈັ່ງປິດນະບໍ? ບໍ່ຈັກຄົນໄຂ້ເຈັບບໍ່ດຽວນີ້. ລອງໂທດ້ວຍບາງເບີເຂົາເຈົ້າກໍ ໂທ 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 ປິດອີກແລ້ວພີ່ນ້ອງເອີຍ. ເອົາມາ ໂອ້ຍ ຕາຍແລ້ວ ມາຄລີນິກກະປິດເບິດສູ່ຄລີນິກພີ່ນ້ອງເອີຍ ຄລີນິກໃຫຍ່ກໍໄດ້ ກະຊິເຂົ້າໂຮງໝໍອີກຄືເກົ່າບາດນີ້. ໄດ້ໄປເຂົ້າເບິ່ງໂຮງໝໍ ໄປເບິ່ງ ໄປທາງໃດ? ພີ້ ທາງມາເລີຍຫຼືໄປພີ້? ຢ້ານຂຶ້ນທາງນີ້ບໍ່? ແລ່ນຂຶ້ນບໍ່? ເຫັນປ້າຍໃສ? ທາງໃດ? ປ້າຍເມືອງ ຂີ່ລົງມານະເຫັນປ້າຍ ທາງເມືອເຮົານີ້ ນີ້ ນີ້ ທາງເມືອເຮົານີ້. ແນ່ໃຈ? ເຮົາເຫັນປ້າຍມັນ ເຮົາອ່ານຢູ່ປ້າຍ ເພາະວ່າແມ່ນຢູ່ ວ່າເຄີຍເຫັນຢູ່ ເຫັນປ້າຍມັນ ເຮົາອ່ານຢູ່. ຂີ່ນຳກົ້ນນຳດາກຕຳກັນໄປນຳມື້ນີ້ແຫຼະ ແຮ່ງລ້ຽວບໍ່ເປັນພີ່ນ້ອງເອີຍ. ປ້າຍມັນຢູ່ ກັບຄືນເມືອ ຂ້ອຍແນມຫາປ້າຍມັນ ຂ້ອຍແນມ ຂ້ອຍເຫັນຢູ່ຕອນ ວ່າແມ່ນຢູ່ ຢູ່ຂ້າງຂົວເນາະກຸ້ງເນາະ. ຢູ່ຂ້າງນີ້ແຫຼະ ເຮົາອ່ານຢູ່ຕອນ ບໍ່ແມ່ນທາງດຽວກັນກັບໄປໂຮງຮຽນບໍ່? ແຖວໂຮງຮຽນຫັ້ນນະ ໄປໂຮງຮຽນລ້ຽງເດັກບໍ່? ໂຕຂ້ອຍເວົ້າອັນນີ້ເອີຍ ປ້າຍດຽວກັນກັບໄປໂຮງຮຽນລ້ຽງເດັກ. ແຖວໆນັ້ນແຫຼະ ອ່ານເບິ່ງ ວ່າແມ່ນມີໂຮງໝໍນັ້ນແຫຼະ ແລ້ວກໍແລ່ນເຂົ້າເດ້. ມັນມີທາງແຍກຂຶ້ນໄປບໍ່? ມັນຊິມີແຍກຂຶ້ນຄືຈັງຫວະນີ້ແຫຼະ. ບາງຢ່າງມັນມີປ້າຍ ມັນເປັນເສັ້ນດຽວກັນກັບໄປໂຮງຮຽນລ້ຽງເດັກ. ນີ້ແມ່ນແຫຼະເສັ້ນ ນີ້ນະ ໃກ້ໆນີ້ ມັນຊິແປນອັນນັ້ນຢູ່ດອກ ເດ້ໆ ນະ ຫົວໜ້າປ້າຍອັນ ແມ່ນບໍ່? ນີ້ໆ ແມ່ນບໍ່? ນີ້ໆ ປ້າຍສີຟ້າອັນນັ້ນ ນີ້ໆ ປ້າຍນີ້ລູກສອນຂຶ້ນໄປນີ້. ເບິ່ງດູ ຄ່ອຍໆຊິ. ໂອ້ ແມ່ນ ນີ້ນະ ໂຮງໝໍ ນີ້ນະ ໂຮງໝໍຈອມພອນນີ້. ໂຮງຮຽນລ້ຽງເດັກ ນີ້ເດ້ ແຍກນີ້ແຫຼະ ນີ້ແຫຼະ. ໄປໂຮງໝໍໂລດເດີ ເພິ່ນວ່າ. ລາວວ່າ ລາວວ່າບາງເທື່ອມັນຄືໃຫ້ມາກວດຢູ່ພີ້ເລີຍ. ຄັນຊ້ຳໄສ້ຕິ່ງນະ ເພິ່ນຮູ້ຢູ່ລາວວ່າ. ຫຼືມັນຊິ ເຂົາຊິເຮັດແບບໃໝ່ບໍ່ ຫຼືໃດໆ ລອງເບິ່ງ. ເຂົາກໍມາ 2 ປີແລ້ວເນາະ. 2 ປີແລ້ວເນາະ. ລົງໂຮງໝໍໂລດເດີ ເພິ່ນວ່າ ໄສ້ຕິ່ງນະ ເພິ່ນຮູ້ຢູ່ວ່າ. ມີໂອກາດມີຢູ່ເຄື່ອງມື. ຈະວ່າເຄື່ອງມືຄົບມີຢູ່ບໍ່ຈັກ. ມີພ້ອມເບິດແຫຼະ. 2 ປີແລ້ວເຮົາກໍໄດ້ ບໍ່ໄດ້ໄວເດ້ 2 ປີ. ອີ່ຫຍັງມັນກໍຄືບໜ້າໄປຫຼາຍເຕີບເດ້ເຮີ້ຍ. ຢູ່ໃສລະບາດນີ້ ເຂົ້າມາແລ້ວຄືບໍ່ເຫັນຈັກເທື່ອ. ອັນນີ້ໝ່ອງຮ້ານຂາຍເຄື່ອງຫຼາຍໆຫັ້ນ. ໝ່ອງອ່າງນ້ຳປະປານີ້ບໍ່ ໂຮງໝໍນະ? ໃກ້ນີ້ແຫຼະ. ແຕ່ວ່າມີໂນນ ປິດໂນນ ແລ້ວກໍແມ່ນເດ້ ຕົ້ນໝາກຜາງຫຼາຍໆ. ຕອນຜ່ານະ ມາຜ່າຢູ່ນີ້ບໍ່ເອີຍ? ເພິ່ນແຮ່ງມາແລ້ວຍັງບໍ່ຈື່. ບໍ່ຈື່ໄດ໋. ກໍ 2 ປີແລ້ວລືມຄືກັນ. 2 ປີແລ້ວລືມ. ເປັນດຽວກໍ 2 ປີເນາະ. ນີ້ ຮອດແລ້ວ ພຸ້ນ ໄປ ພຸ້ນໆ. ນີ້ ມັນຕ້ອງມີໝ່ອງອັນ ມັນມີຮ້ານຂາຍເຄື່ອງຫຼາຍໆ ຕ້ອງມີເດ້ ທຸງ ມີທາງເຂົ້າແຫຼະເນາະ. ມັນຕ້ອງມີທາງເຂົ້າ ນີ້ບໍ່? ນີ້ແຫຼະ ນີ້ແຫຼະ ນີ້ແຫຼະ. ຂຶ້ນໄປ ຕ້ອງມີທາງແວ່ທາງອີ່ຫຍັງສັກຢ່າງ. ຂຶ້ນໄປ ເດ້ໆ ນະ ໂຮງໝໍນະ. ນີ້ແຫຼະ ລ້ຽວນີ້ແຫຼະ. ຫັ້ນເດ້ ປ້າຍປະເຈີຢູ່ນີ້. ປ້າ ໝົນມາຮອດໂຮງໝໍພີ່ນ້ອງເອີຍ. ຮອດໝໍກໍບໍ່ລ້ຽວໂລດ. ໄຄແລ້ວບໍ່? ຍ່າງຍັງຫ້ອງນ້ຳ ໂຮງໝໍເມືອງຈຳພອນພີ່ນ້ອງ. ຫ້ອງນ້ຳ ລານຈອດລົດມັນມີແຕ່ຢູ່ພີ້ບໍ່ ລານຈອດ ຫາກຄືໃຫຍ່ກວ່າໂຮງໝໍເມືອງເຮົາເນາະ. ໂອ້ຍ ກໍໃຫຍ່ແຫຼະ ຜູ້ມັນໄປທາງຫຼັງບັກຫຼາຍໆ ຫຼັງ. ເອີ ມັນຢາກຄືໂຮງໝໍແຂວງນີ້ເດ້ພໍ່. ເອີ ເຂົານີ້ແຫຼະ ເຂົາຈອດແຖວນີ້ແຫຼະ. ຈອດແຖວນີ້. ເອີ ເຂົາອອກມາອາບນ້ຳ. ກໍຊິໃຫຍ່ໄດ້ ຈັ່ງມີເຂດຜ່າຕັດໄດ້. ແມວນະກໍໄດ້ ໄອ້ບາງ. ເອີ ຫັ້ນເດ. ຢູ່ບໍ່? ຮະ? ເຈັບຫັ້ນແໜ້ນຮອດເທິງພຸ້ນ ເຈັບແໜ້ນຮອດເອິກຮອດອ່າງ ເຈັບແໜ້ນ ຫັນໃຈຍາກລະເຈັບ ມັນເຈັບ ເຈັບກະເພາະນີ້ກໍຄືກັນນະ. ສົງໄສຈັກຊິເປັນຫຍັງພີ່ນ້ອງ ດຽວເຮົາໄປກວດເບິ່ງນຳກັນ. ເບິ່ງສາວເນໃສ່ຊຸດຫາເຫັດມາເລີຍ. ໂອ້ຍ ຊິໄປນອນຢູ່ຊື່ໆບໍ່ໄດ້ເດ້. ນຶກກວດເຂດນອກ ເບິ່ງສາກແບັດໄວ້ທຸກຄົນເອີຍ ພຸ້ນນະ. ເອົ້າ ພາກັນສາກແບັດ ຢູ່ໂຮງໝໍເດີພີ່ນ້ອງເອີຍ. ບັດນີ້ລ່າສຸດເຮົາກໍໄດ້ເຂົ້າໂຮງໝໍພີ່ນ້ອງ ຕອນນີ້ກໍເຂົ້າມາໂຮງໝໍລຽບຮ້ອຍ. ຄືນນີ້ກໍຈະໄດ້ນອນໂຮງໝໍ. ອັນນີ້ຈະເປັນໝ່ອງພັກເຊົາ ໝ່ອງຄົນຍ່າງໄປຍ່າງມາຕຶກແຕ່ລະຕຶກ. ອັນນີ້ຈະເປັນໝ່ອງຜ່າຕັດເບາະ ຄົນຜ່າຕັດແລ້ວເຂົາເຈົ້າ ຮະ? ເອີ ຜ່າຕັດແລ້ວ ແລ້ວກໍມານອນພັກຢູ່ນີ້. ມັນກໍຫຼາຍຕຶກຢູ່ ໂຮງໝໍແກ້ງກອກພີ່ນ້ອງເອີຍ. ຜູ້ ບໍ່ແລ້ວ ເອື້ອຍບໍ່ໄດ້ເຄີຍເຂົ້າມາຈັກເທື່ອ ເອື້ອຍໄປແຕ່ຄລີນິກ ພາອີແມ່ມາກໍໄປແຕ່ຄລີນິກ. ເອີ ຂ້ອຍກໍບໍ່ໄດ້ມາ. ເອີ ເຖົ້າໂງ່ນລາວເປັນຫຍັງ? ໃສ່ຕິ່ງບໍ່ວະ ຕອນນະ? ເອີ ບໍ່ແມ່ນ ເຖົ້າໂງ່ນລາວເປັນຫຍັງວະ ວ່າຫັ້ນນະ? ອ້າຍບາງມາຢູ່ນີ້ແຫຼະ ຂີ່ລົດຈັກມາກັບອີ່ພໍ່ ເຮົານະບໍ່ທັນໄດ້ເຂົ້າຈັກເທື່ອ ແຕ່ວ່າເຫັນປ້າຍຊື່ ເຄີຍເຫັນປ້າຍ ພີ່ນ້ອງເອີຍ. ເອີ ຫານ້ຳໃຫ້ລູກກິນແດ່ ກິນໄດ້ແລ້ວ ກວດເລືອດແລ້ວພໍແຮງ ຖາມໝໍດູ ກໍກິນໄດ້ລະ ຢາກໍຍັງກິນໄດ້. ຕອນນີ້ໃສ່ສະໂລມພີ່ນ້ອງເອີຍ ປ້າກໍຍັງຢາກລູກເອີຍ ແຕ່ເຫິງເດີເຮົາມານີ້ ຢາກກິນຄືກັນຫັ້ນແຫຼະ. ມື້ນີ້ກໍມາໃສ່ຢາແກ້ອັກເສບພີ່ນ້ອງ ກວດເບິ່ງເອໂກເບິ່ງແລ້ວບາງຢ່າງນີ້ ກະລຳໄສ້ອັກເສບ ຍັງບໍ່ທັນໄດ້ເພາະໄສ້ຕິ່ງຈ້າທຸກຄົນ. ເພາະວ່າຢູ່ຄລີນິກເມືອງນະເຮົາ ຢູ່ຄລີນິກຢູ່ເມືອງໄຊພູທອງເຮົານະ ເພິ່ນກໍສົງໄສຊື່ໆເນາະ ເພິ່ນກໍບໍ່ໄດ້ບອກຕົງ ເພິ່ນກໍສົງໄສ. ບັດນີ້ມາເອັກອີກຢູ່ນີ້ ມາເອັກຢູ່ນີ້ກໍບໍ່ພົບພີ່ນ້ອງເອີຍ. ເພິ່ນກໍວ່າຄ້າຍໆລຳໄສ້ອັກເສບນີ້ແຫຼະ ດຽວກໍລອງໃສ່ຢາເບິ່ງກ່ອນ. ຕອນນີ້ກໍບໍ່ໄດ້ເຈັບ ອາການນະໄຄແນ່ແລ້ວ ກໍເລີຍໃສ່ສະໂລມ ແລ້ວກໍໃສ່ຢາສາມເຂັມສີ່ເຂັມແລ້ວແຫຼະ ຢາປົວລຳໄສ້ຊະກ່ອນ ເປັນຢາແກ້ອັກເສບ ປົວເບິ່ງ. ແຕ່ວ່າຖາມເພິ່ນເຈົ້າໂຕກໍວ່າບໍ່ໄດ້ເຈັບແລ້ວ ຄືບໍ່ໄດ້ເຈັບນີ້ເພິ່ນວ່າເມື່ອກີ້ນີ້. ຫັ້ນຕອນຢູ່ໃນລົດນະຫຸ້ມໆບໍ່ຫຳ? ເອີ ຕອນຢູ່ໃນລົດ ອັນແບບວ່າຕອນຫຸ້ມກໍຫຸ້ມ ບັດແຮງກໍແຮງແມ່ນບໍ່? ເອີ ຕອນນີ້ບໍ່ໄດ້ເຈັບ. ເອີ ຕອນນີ້ບໍ່ໄດ້ເຈັບ ໄຄແນ່ ຕອນນີ້ນະບໍ່ໄດ້ເຈັບພຸ້ນນະ. ຕອນຢູ່ໃນລົດນະ ບັດຫຸ້ມກໍຫຸ້ມ ບັດແຮງກໍແຮງ. ໃສ່ຢາຖືກ ເນາະ ຄັນຖືກກັບພະຍາດເຮົານະ ແມ່ນເຊົາໄວ ໃສ່ຢາຖືກ ມື້ແລງກໍບໍ່ເຈັບເບິດຄືນ. ສາທຸ ເຊົາໄວໆຫຳເອີຍ ດຽວເມືອ. ແຕ່ວ່າມື້ນີ້ນະ ແນວໃດກໍໄດ້ນອນຢູ່ໂຮງໝໍແລ້ວ ບໍ່ໄດ້ເມືອແລ້ວມື້ນີ້. ເພາະວ່າເພິ່ນໃສ່ຢາຂ້າເຊື້ອໃຫ້. ເພິ່ນໃສ່ຢາໃຫ້ຊະກ່ອນ ປົວລຳໄສ້ຊະກ່ອນ. ບາງເທື່ອມັນຕິດເຊື້ອມັນກໍເຈັບເດ້ເນາະ. ເອີ ເອີ ເຈັບ ກະເພາະນະແຮງເຈັບເຮີ້ຍ. ຊາຍອີ່ຟ້ານະມັນເຈັບ ທັງເຈັບທັງໄຫ້. ໝໍບີບກໍບໍ່ໄດ້ທ້ອງນະ ກົດໝ່ອງໃດກໍເຈັບທ້ອງນະ. ຊາວຟ້າກໍໄດ້. ເປັນໄສ້ຕິ່ງມາກໍໄດ້. ເອີ ກະເພາະ. ເອີ ອາການຄືກັນກັບບັກທີນີ້ແຫຼະ ມັນອັກເສບ ລຳໄສ້ອັກເສບ ເອີ ຈົນແສບຈົນເຈັບ. ອາການມັນຢາກອັນດຽວກັນ ເພາະວ່າ ເອີ ກະເພາະກັບໄສ້ຕິ່ງນະ ມັນຢາກຄືກັນ ຍາມເຈັບນະ. ກະຊິຖ່າຍແບບນີ້ລະໃຫ້ປ້າລຸງເບິ່ງເລີຍ ໜ້າແຫຼະໆແບບນີ້ລະພີ່ນ້ອງ. ມາແຕ່ຫາໝໍ ຫາເຫັດ ແລ້ວກະລິ້ວຮອດໂຮງໝໍເລີຍ. ຢາກກິນນ້ຳ ດຽວນີ້ຫານ້ຳມາໃຫ້ກິນ. ເຮົາກໍຊິໄດ້ນອນຢູ່ໂຮງໝໍແກ້ງກອກເດີທຸກຄົນ. ມື້ນີ້ກໍຊິບໍ່ໄດ້ເມືອ ສາວສຸເພກໍຊິບໍ່ໄດ້ເມືອພີ່ນ້ອງເອີຍ ຊິໄດ້ ກໍຊິໄດ້ຢູ່ໂຮງໝໍແກ້ງກອກນີ້ແຫຼະພີ່ນ້ອງຄ່ະ. ຟັງເບິ່ງອາການຫຼານອີກກ່ອນ ກໍຊິໄດ້ນອນຢູ່ໂຮງໝໍແກ້ງກອກ. ຟັງເບິ່ງ ຄະແນນມັນເຊົາ ມື້ອື່ນເຮົາກໍໄດ້ເມືອເນາະ. ກໍມື້ດຽວກໍໄດ້ອອກເລີຍເນາະ ກໍໄດ້ພໍເຊົາເຈັບ. ຄັນວ່າອັນນັ້ນລະ ເຮົາມາເຂົ້າຢູ່ບ້ານເຮົາ. ຄັນວ່າມັນບໍ່ຂຶ້ນອີກ ບໍ່ໄດ້ຍາກເຂົ້າເຮີ້ຍ ຄະແນນມັນເຊົາເຈັບນັ້ນ ຈະເອົາຢາມາກິນ ແລ້ວກໍເຊົາເລີຍ. ນ້ອງຟ້າກໍຍັງບໍ່ໄດ້ນອນ ກໍເອົາຢາມາກິນ ກໍກິນເຂົ້າແລ້ວກໍກິນຢາ ແຕ່ບໍ່ໃຫ້ກິນຂອງເຜັດຂອງຫຍັງ ແລ້ວກໍເຊົາ. ຂອງດອງນະເຊົາ. ຂອງດອງກໍບໍ່ໃຫ້ກິນ ຂອງເຜັດ ມີແຕ່ເຮົາຄະລຳກິນເຂົ້າເຈົ້າໄປກ່ອນ ເຮັດແບບຈືດໆໃຫ້ ປະມານນີ້ແຫຼະ. ປົວນ້ອງຟ້າກໍແນວນີ້ແຫຼະ. ໂອ້ຍ ກິນແຕ່ມາມ່ານະ ແມ່ນໂລດ. ເຫັນບໍ່ ໄອ້ເທບໄທນະ ກິນ ດຽວນີ້ກໍມາກິນອີກແລ້ວ. ກິນແຕ່ມາມ່າ ນະ ມັນກິນມາມ່າຫຼາຍຫັ້ນແຫຼະ ຈັ່ງວ່າລຳໄສ້ມັນອັກເສບນະ. ກິນມາມ່ານ້ຳອັດລົມ. ມາມ່ານ້ຳອັດລົມຫັ້ນແຫຼະ ນຳເຂົ້າໄປນະ. ກ່ອນຊິໄດ້ມາຜ່າແລ້ວກໍກິນນ້ຳອັດລົມນະ. ບໍ່ແມ່ນຫຍັງກໍບໍ່ໄດ້ກິນ ມື້ລະ ມື້ອັນນ້ຳເປັບຊີນະ ມື້ລະ. ເອີຍ ຕາຍ ຕາຍ ກິນມາມ່າຫຼາຍທຸກຄົນເອີຍ. ສະຫຼຸບແລ້ວກໍຊິອັນກະເພາະຫັ້ນແຫຼະ ດຽວນີ້ນະ ກະເພາະອັກເສບ. ກໍບໍ່ໄດ້ກິນມາມ່າ. ມັນອາການດຽວກັນ. ນ້ອງເທບໄທກໍກິນມາມ່າ ກິນນ້ຳເປັບຊີ ກິນແຕ່ມາມ່າຫຼາຍ. ແລ້ວມັນເຈັບແບບນີ້ແລ້ວ. ຫັ້ນ ຊຸມື້ນີ້ໄຄແນ່ ບໍ່ຄ່ອຍໄດ້ກິນເປັບຊີກໍໄດ້. ຫາກຍັງມາມ່າ ແລະມາມ່ານີ້ກິນກັບເຂົ້າມັກແທ້ໆ ແຕ່ຫາກກິນກັບເຂົ້າ ອັນນີ້ກໍໃສ່ເຂົ້າຢູ່ບໍ່ກິນນະ? ກິນມາມ່ານະ ໃສ່ເຂົ້າຢູ່ບໍ່? ກິນກັບເຂົ້າບໍ່ໄດ້ອັນ ມີແຕ່ກິນເຂົ້າແລ້ວກິນ ອັນດຽວກັນມັກນະພີ່ນ້ອງເອີຍ. ກິນມາມ່າຫຼາຍລະເປັນເດີພີ່ນ້ອງຈ້າ. ໄດ້ເກັບພາບບັນຍາກາດໄດ້ພຽງສ່ຳນີ້ກ່ອນທຸກຄົນ. ເອົາ ຄືບໍ່ນອນ ກິນນອນ ນອນດູດໂລດ ຊິລຸກເຮັດຫຍັງ? ໂອ້ຍ ຫຼອດກໍໄດ້ ໂອ້ຍ ແຕ່ເຮັດ ເອົາໄວ້ທາງຂ້າງ ເອົາໄວ້ທາງຂ້າງ ຫັກລົງ ຫັກລົງ ຫັກລົງ. ທີ່ຈິງນອນກິນກໍໄດ້ ບໍ່ຕ້ອງໃສ່ທໍ່ກໍໄດ້ ຄ່ອຍຖອກລົງ ແລ້ວກໍເຮົາກໍຄຶງໄວ້ ແລ້ວກໍກືນ. ເອົາເຮັດ ຢ້ານເຫ່ຍນີ້ແຫຼະ.